ຫາແມ່. ເປັນຈັ່ງໃດເນາະ? ໃຊ່ແມ່ເຈົ້າ? ໂອ້ ນ້ອງນ້ອຍ ໃຊ່ ສະບາຍດີເດີ. ສະບາຍດີ. ໂດຍ ແມ່ນ້ອງສາຍຟ້າບໍ່? ຍາຍ ຍາຍ ສະບາຍດີເດີ ເດີ. ສະບາຍດີ. ໂດຍ ໂດຍ ຄືວ່າໄດ້ຍິນນ້ອງສາຍຟ້າເພິ່ນວ່າຈະໂທຫາແມ່ສຸກບໍ່ເຊົ້ານີ້? ເພິ່ນວ່າໃຫ້ເຮົາໄປຢູ່ນຳ. ແມ່ນບໍ່? ຈະໂທຫາແມ່ສຸກບໍ່? ໂດຍ. ຄືວ່າໄດ້ຍິນສາຍຟ້າວ່າຄັນເຮືອນແລ້ວແຫຼະ ເຈົ້າຊິໃຫ້ເພິ່ນໄປຢູ່ນຳມັນແມ່ສຸກກັບພໍ່ຊ່າງກ່ອນບໍ່ ຄືແນວໃດ? ອ້າວ ເພິ່ນເວົ້າວ່າເພິ່ນຈະໄປຢູ່ນຳແມ່ສຸກ ເພິ່ນວ່າ. ເຮົາບໍ່ຢາກໄປ. ແຕ່ວ່າເພິ່ນຢາກໄປກໍໄປແລ້ວໃຈເພິ່ນເອງ ວ່າບໍ່ແມ່ນວ່າໃຫ້ເພິ່ນໄປເດ້ ເພິ່ນເວົ້າວ່າເພິ່ນຢາກເມືອຢູ່ນຳລາວ. ເພິ່ນຕິດແມ່ສຸກ ຄິດຮອດແມ່ສຸກ ລາວເມືອບໍ່ໄດ້ກໍໄຫ້ ເພິ່ນວ່າ. ລາວເວົ້ານັ້ນຕິດລາວແຫຼະໄຫ້ ຄິດຮອດພໍ່ຊ່າງກັບແມ່ສຸກ ລາວເມືອເທື່ອໃດກໍໄຫ້ ຢາກເມືອນຳ. ແມ່ນບໍ່? ເຈົ້າເວົ້າເປັນຄົນ ເພິ່ນຢາກເມືອເອງ ແລ້ວໃຜຊິຫ້າມໃຈເພິ່ນໄດ້ ເພິ່ນຢາກເມືອກໍເມືອ. ຈັກເມືອລີ້ ແລ້ວເຈົ້າວ່າຄັນແມ່ເຈົ້າບອກຊະ ເຮົາບໍ່ຢາກເມືອ. ຢາກເມືອ ເຮົາຢາກເມືອຫາລ້ຽງງົວສຸກ. ເຮົາຍັງບໍ່ທັນໄດ້ເມືອລ້ຽງງົວລາວເລີຍ. ເຮົາເມືອ ຄັນວ່າເພິ່ນນັ້ນຊິເມືອ ເຈົ້າກໍບໍ່ໄດ້ຫ້າມບໍ່? ຄັນວ່າເພິ່ນຢາກເມືອຢູ່ນຳແມ່ສຸກກັບພໍ່ຊ່າງ ເຈົ້າກໍໃຫ້ເພິ່ນເມືອບໍ່? ໂດຍ ເພິ່ນຢາກໄປຢູ່ໃສກໍໄປ ເພິ່ນຢາກຢູ່ເຮືອນເອງກໍຢູ່ແລ້ວ. ຂ້ອຍຖາມວ່າເຈົ້າບໍ່ຄິດຮອດບ້ານເຮືອນເຮົາບໍ່ວະ? ບໍ່ແລ້ວ ເຮົາຢາກເມືອຢູ່ນຳແມ່ສຸກ ເພິ່ນວ່າ. ເພິ່ນເວົ້ານຳຂ້ອຍເອງວ່າເພິ່ນຢາກເມືອ. ເມືອແລ້ວ ຊຳຊາເຮືອນແລ້ວພຸ້ນລະວ່າ. ເຮືອນແລ້ວພຸ້ນແລ້ວ ເພິ່ນຢາກເມືອ ບໍ່ຈັກນຳເພິ່ນແລ້ວ ເພິ່ນພໍ່ຊ່າງແມ່ຊ່າງກັບບ້ານເພິ່ນພຸ້ນແລ້ວ ເພິ່ນຢາກເມືອນຳ. ຊິວ່າຢູ່ເລີຍບໍ່ ຫຼືວ່າຊິເມືອນອນຊື່ໆ ເມືອຢາມບໍ່ ຂ້ອຍກໍບໍ່ຮູ້ນຳເພິ່ນແຫຼະ. ໄປເປັນລູກບຸນທຳລາວເລີຍບໍ່? ລາວຜູກແຂນລາວເລີຍ ໄປເປັນລູກບຸນທຳບໍ່? ຂ້ອຍເວົ້າຫຍອກເພິ່ນນະ. ເຈົ້າໃຫ້ເຮົາເມືອບໍ່ອີ່ແມ່? ຢ່າສຽງດັງ. ໂດຍ. ນ້ອງນ້ອຍ ເຈົ້າຢາກເມືອກໍເມືອ ວ່າເມືອຢາມບໍ່ ຫຼືວ່າເຈົ້າຊິເມືອຢູ່ເລີຍ ຂ້ອຍກໍບໍ່ຈັກນຳເຈົ້າແລ້ວ ວ່າເຈົ້າບໍ່ຄິດຮອດເຮືອນເຮົາບໍ່ ວ່າເຮືອນເຈົ້າເພິ່ນເຮັດໃຫ້ແລ້ວວ່າ. ບໍ່ແລ້ວ ເຮົາບໍ່ໄດ້ຄິດຮອດ ເຮົາຢາກເມືອຢູ່ນຳແມ່ສຸກກັບພໍ່ຊ່າງວ່າ ເພິ່ນວ່າ. ເຈົ້າຢາກເມືອເອງສະຫຼຸບແມ່ນບໍ່? ໂດຍ ເຮົາພັດຢ້ານຜີຢູ່ຄົນດຽວອະ. ໃຫ້ບຸນທະວີໃສ່ເພິ່ນໄປບວດບໍ່? ເພິ່ນເວົ້າ ເຮົາຍັງບໍ່ຮູ້ນຳເພິ່ນເລີຍ. ເພິ່ນກໍຢາກກິນເຂົ້າຄືກັນ. ຈັກແຫຼະ ຈັກເພິ່ນບວດບໍ່ບວດນະ ຍັງບໍ່ຮູ້ນຳເພິ່ນນະ. ໄດ້ຍິນເພິ່ນເວົ້າວ່າເພິ່ນຢາກບວດ ບວດແກ້ບ້າຊື່ໆ. ເຮົາກໍຍັງບໍ່ຮູ້. ອັນເຈົ້າເດ້ສາ ມື້ເດືອນໃດປີໃດສະຊິກັບມາບ້ານ? ບໍ່ໄດ້ກັບມາເລີຍບໍ່? ຍັງບໍ່ຮູ້ໃດ ຍັງຫາຢູ່ ຫາຢູ່ ຍັງບໍ່ໄດ້ເງິນ. ປ່ອຍມັນ ນີ້ແມ່ຄຸຍໂທລະສັບນີ້. ຄັນວ່າໄດ້ເງິນໄດ້ຄຳຈັ່ງຊິກັບມາຢູ່ນຳລູກບໍ່ ຄືວ່າແນວໃດ? ໂດຍ ກໍກັບມາແລ້ວ ໃຜຊິມາເລີຍ. ກໍຄິດຮອດບ້ານຢູ່ ຢາກເມືອຢູ່ ແຕ່ວ່າຍັງບໍ່ໄດ້ເງິນ. ຢູ່ຫາເງິນກໍລົງມານີ້ ກໍລົງມາໄດ້ຈັກ ລົງມາດຽວ ຍັງບໍ່ທັນລົງມາເລີຍ. ໂດຍ ໂດຍ ຄັນວ່າໄດ້ເງິນໄດ້ຄຳແລ້ວຈະກັບມາຢູ່ບ້ານຄືເກົ່າຕິ? ໂດຍ ກັບເມືອຢູ່ບ້ານຄືເກົ່ານັ້ນແຫຼະ ເມືອໄປເຮັດງານຄືເກົ່ານັ້ນແຫຼະ ໄດ້ເງິນກັບບ້ານ. ໂດຍ ແຕ່ກໍຍັງບໍ່ຮູ້ ແຕ່ກໍຍັງບໍ່ຮູ້ວ່າເດືອນໃດປີໃດວ່າຊິໄດ້ມາບໍ່? ແຕ່ກໍຍັງບໍ່ຮູ້ວ່າເດືອນໃດປີໃດຊິໄດ້ມາ. ຍັງບໍ່ຮູ້ ບໍ່ໄດ້ເມືອດອກປີນີ້ນະ ຄັນບໍ່ປີໜ້າພຸ້ນ ຍັງບໍ່ຮູ້ແຫຼະ. ເອົາໄປໃຊ້ໂທລະສັບ ເອີຍ ບໍ່ ຍັງບໍ່ໄດ້ເດີ ຄົນດຽວຫາ ຂ້ອຍນະ ຂ້ອຍບໍ່ໄດ້ໄປຫາໄດ້ ຂ້ອຍຢູ່ກັບລູກໄດ໋. ໃຜສະຫາ? ຢູ່ກັບລູກໃນຫ້ອງນີ້ນະ. ຄັນຍາດທາງຄົວນະ ຄົວປາຄົວຫຍັງແຫຼະ ໄປຊ່ອຍເຂົາ 2-3 ວັນມີເທື່ອໜຶ່ງ ຄົວປານະ ບໍ່ໄດ້ຄົວທຸກວັນດອກ. ເອົາໄປເຮັດງານຄົວປາບໍ່? ມານັ່ງໄປ ເອົາໄປ ເ ໄປເຮັດງານຄົວປາ. ເອີ ບໍ່ແມ່ນວ່າໄປເຮັດງານ ໄປຄົວປາຊ່ອຍພີ່ນ້ອງ ແບບວ່າເຂົາທຳຂາຍແບບນີ້ ເທື່ອລະ 30 40 ໂລ ແບບນີ້ 2-3 ວັນເຂົາທຳເທື່ອໜຶ່ງແບບນີ້ເດ້. ເອີ ເອີ ບໍ່ໄດ້ເຮັດທຳທຸກວັນເດ້ ເຂົາບໍ່ໄດ້ເຮັດທຸກວັນ ລາວຂາຍກໍມັນຂາຍບໍ່ດີປານໃດ ແລ້ວກໍ 3 ວັນ 4 ວັນທຳເທື່ອໜຶ່ງ. ໂດຍ ແລ້ວກໍພໍເຂົາໃຫ້ເງິນ ບາງເທື່ອເຂົາກໍເອົາປາໃຫ້ກິນ ເທື່ອເງິນກໍໃຫ້ຊື້ເຂົ້າຕົ້ມຂະໜົມໃຫ້ເດັກນ້ອຍນີ້ກິນນີ້ແຫຼະ ເທື່ອລະ 50 ບາດ 100 ນີ້ແຫຼະ ເຂົາໃຫ້. ບໍ່ໄດ້ທຳທຸກວັນດອກ ລາວກໍແກ່ແລ້ວ ຍາຍນະຜູ້ທຳປາກະ ອາຍຸລາວກໍ 60 ກວ່າແລ້ວ ລາວທຳປາຂາຍ. ໂດຍ ແຕ່ຄືວ່າໄດ້ຍິນສາຍຟ້າເວົ້າຕອນນັ້ນວ່າ ຊິໃຫ້ນ້ອງເພິ່ນມາຢູ່ນຳອີກບໍ່ຜູ້ໜຶ່ງ ຄືວ່າແນວໃດ? ຮະ? ຄືໄດ້ຍິນວ່າເຈົ້າຊິເອົາລູກມາຢູ່ນຳອັນສາຍຟ້າກັບບຸນທະວີອີກຜູ້ໜຶ່ງບໍ່ ເພິ່ນແນວໃດ? ເອີ ກໍວ່າຊິໃຫ້ເມືອນັ້ນແຫຼະ ບາດນີ້ແຫຼະ ພີ່ສາວນະເອົາເມືອບໍ່ໄດ້ແລ້ວ ເຂົາບໍ່ໃຫ້ເອົາເມືອ ເຂົາເອົາເມືອບໍ່ໄດ້ແລ້ວ ຕ້ອງໃຫ້ມີລາຍເຊັນພໍ່ແມ່ໄດ໋ ມັນບໍ່ແມ່ນລູກລາວ ຫຼານນີ້ເນາະ ແຕ່ເອົາເມືອເອງ ເອົາເມືອບໍ່ໄດ້ ລາວຖືເມືອໃຫ້ບໍ່ໄດ້ ແລ້ວກໍບໍ່ໄດ້ເອົາເມືອບາດ. ເຈ້ ຈະບໍ່ໄດ້ເອົານ້ອງອີກແລ້ວ. ເອົາເມືອໃຫ້ບໍ່ໄດ້ ມັນບໍ່ມີລາຍເຊັນຈາກພໍ່ແມ່ ຄັນເຮົາໄປເຊັນຢູ່ມຸກລະໄດ້ ເຂົາຖືໃຫ້ເມືອກໍໄດ້ ແຕ່ວ່າເຂົາປ່ຽນນາຍົກໃໝ່ແຫຼະ ອັນຈັກເປັນຫຍັງປ້າລຸງເອົາເມືອແລ້ວ. ອໍ ຄືຄວາມໝາຍທີແລກຊິອັນຝາກມານຳນ້າສາວບໍ່ ຄືໃຜກໍ? ບໍ່ແມ່ນນ້າສາວປ້າ ເຂົາເປັນລູກ ເຂົາເປັນລູກ ຝາກລູກເຈົ້າ ເອື້ອຍຂອງແມ່ຂ້ອຍ. ເອີ ເອີ ປ້າຂ້ອຍເອີ້ນລາວວ່າພີ່ສາວນີ້ ລາວກໍ ລາວອາບນ້ຳໃຫ້ແມວ ລາວກໍມາຫຼິ້ນໃນນີ້ ລາວກໍມາໃນຫ້ອງຂ້ອຍ. ເອີ ແລ້ວບາດນີ້ແຫຼະ ບາດນີ້ຄະແນນວ່າພໍ່ແມ່ບໍ່ມາສົ່ງດ້ວຍຕົວເອງ ແລ້ວເພິ່ນບໍ່ໃຫ້ມາ ເພິ່ນບໍ່ໃຫ້ຝາກລູກຝາກເຕົ້າມາ ຕ້ອງມີລາຍ ເຊັນ. ເອີ ຂ້ອຍວ່າຄັນເອົາເມືອໄດ້ແລ້ວ ເອົາເມືອໃຫ້ເຮົາແດ່ປ້າ ວ່າບັກໂຕນ້ອຍນີ້ນະ. ເອີ ໄອ້ເຂົານັ້ນຢາກຝາກເມືອ ລາວວ່າ ເອີ ເອົາເມືອໄດ້ ບາດນີ້ນະ ເຫັນເຂົາບອກວ່າເຂົາປ່ຽນນາຍົກໃໝ່ແລ້ວ ເມືອບໍ່ໄດ້ ບາດນີ້ຕ້ອງໃຫ້ເປັນພໍ່ແມ່ໄປເຊັນກ່ອນ ຈັ່ງເອົາເມືອໄດ້. ໂດຍ ແຕ່ມື້ນີ້ເຮົາຢາກຖາມເລື່ອງໜຶ່ງວ່າ ເອີ ຕ້ອງໃຫ້ມີຊື່ພໍ່ແມ່ ລາຍເຊັນພໍ່ແມ່ເອົາເມືອໃຫ້. ໂດຍ ໄປເຊັນໃຫ້ແລ້ວຈັ່ງເອົາຂ້າມ ແລ້ວເຂົາຢ້ານວ່າເຂົາເອົາເດັກນ້ອຍໄປຂາຍ ເຂົາວ່າ. ແນວນີ້ເຂົາເຮັດຕ່າງໃໝ່ແລ້ວ ມັນບໍ່ຄືເກົ່າແລ້ວ. ເປັນແນວໃດຄືວ່າຢາກໃຫ້ລູກຜູ້ນ້ອຍອີກມາຢູ່ນຳອັນນ້ອງໆເພິ່ນອີກຫັ້ນນະ? ຂ້ອຍນັ້ນຢາກ ຂ້ອຍຢາກໄປເຮັດທຳ ຂ້ອຍຢາກໄປທຳງານໄດ໋ ຢາກໄປເຮັດງານ ມັນຍາກ ມັນບໍ່ມີຄົນເອົາ. ແລ້ວຢາກອັນ ເອີ ຢູ່ນຳປ້ານີ້ມັນກໍບໍ່ຢູ່ນີ້ ຄັນຄ່ຳແລ້ວ 5 ໂມງແລ້ວມັນກໍຢາກກັບບ້ານໂລດ. ລູກຜູ້ຕິດກັບສາຍຟ້ານີ້ບໍ່? ເອີ ນ້ອງເບິດ. ທີແລກວ່າຢາກໃຫ້ ຢາກກັບບ້ານ ມັນວ່າ ປ້າ ພາໜູກັບບ້ານ ໜູຢາກກັບບ້ານແລ້ວ ຮອດ 5 ໂມງແລ້ວ ຄ່ຳແລ້ວ ກັບໄດ້ແລ້ວ ມັນບອກ. ມັນບໍ່ຢູ່ ຄັນເອົາໄດ້ລາວເອົາ ລາວເອົາຢູ່. ແຕ່ສົມມຸດວ່າເພິ່ນມານີ້ ເຮັດແນວໃດສະ ອັນຂອງຢູ່ຂອງກິນ ເງິນຄຳເດ້ ນ້ອງໆເພິ່ນກໍຫາເງິນຫາຄຳກໍບໍ່ໄດ້. ເອີ ຂ້ອຍກໍວ່າຊິຝາກໃຫ້ແດ່ເດືອນລະ 1000 ເງິນໃຫ້ລູກນະ. ໂອ້ ໃຫ້ເຂົາຫາບໍ່ໄດ້ເຂົາກໍຊື້ເອົາ ສົ່ງເງິນໃຫ້ລູກຫັ້ນແຫຼະ ຄັນຂ້ອຍໄດ້ເຮັດວຽກນະ. ໂອ້ ແລກຊິໃຫ້ລູກມາຢູ່ສາມຄົນ ສາມອ້າຍນ້ອງ. ໂດຍ ວ່າຊິໃຫ້ເອົາປ້າເອົາເມືອ ແລ້ວບັດນີ້ເອົາເມືອບໍ່ໄດ້ແລ້ວຢ່າວ່າ ແລ້ວກໍເອົາມັນໄວ້ນີ້ແຫຼະ. ໂດຍ ໂດຍ ເອົາ ເດືອນໜ້ານີ້ແຫຼະ ພີ່ສາວເມືອກໍ ວັນທີ 14 ວັນທີ 16 ກໍເດີນທາງແລ້ວ. ເອີ ປີໜ້າ ເວົ້າງ່າຍໆກໍເນາະ ປີໜ້າ ເດືອນ 1 ເດືອນ 2 ບໍ່ແມ່ນ ເນາະ 16 ເດືອນນີ້ແຫຼະ ເດືອນນີ້ແຫຼະ ເດືອນໜ້ານີ້ມັນຊິອອກມາແຫຼະ. ໂອ້ຍ ໄປ ຊຸກມັນບໍ່ເປັນຕາກິນ ໄປເລີຍ ຄຸຍໂທລະສັບນີ້. ໂອເຄ ໂອເຄ ສາ ມີແຕ່ວ່າເຈົ້າຊິລົມກັບສາຍຟ້າເພິ່ນຕື່ມກໍລົມເດີ ສະເດີ. ເອີ ຖາມ ໂດຍ. ໂອເຄ ແມ່ເພິ່ນຈະໂທມາ ເປັນຫຍັງເນາະ ຖາມນ້ອງຜູ້ຊາຍກໍເລີຍຄຸຍກັບເພິ່ນຕື່ມ ພີ່ນ້ອງເອີຍ. ແມ່ໄດ້ໄປແລ້ວ. ລົມ ລົມໂລດ ເຈົ້າຊິລົມຫຍັງກັບລາວ? ບໍ່ມີແລ້ວ. ຄິດຮອດລາວຢູ່ບໍ່? ຄິດຮອດ. ໂດຍ ໄອ້ພັດໄຊ. ເອີ ອັນນີ້ບໍ່ ບ່າວພອນໄຊ? ແມ່ນແລ້ວ. ເອີ ບ່າວພອນໄຊເມືອ ຍັງໄດ້ລາວ ຄ່ຳແລ້ວມື້ນີ້ ໄອ້ບີວ່າຊິຂຶ້ນມາໄດ້ມື້ນີ້ກະ. ເອີ ເຈົ້າຄືບໍ່ມາມື້ວານນະ ໄອ້ບີລາວຂຶ້ນມາ. ຖາມລາວດູ ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າແລ້ວບໍ່ແມ່? ແມ່ຊ່າງເດ້. ລາວນອນພັກຜ່ອນບໍ່? ທາສີຢູ່ ທ່ຽງແລ້ວ. ບ່າວລີຍັງບໍ່ມາບໍ່ລະ? ຍັງ ບ່າວລີ. ໃຫ້ເພິ່ນຄຸຍກັບແມ່ ບ່າວລີມາແລ້ວ ໃຫ້ລາວຟັງເດີແມ່ ອັດສຽງລະເດີ ຢ່າລືມເດີ. ຟັງຕົວນີ້ ຟັງເລີຍບໍ່? ອັດສຽງຫຍັງ? ເດ້ ໃຫ້ລາວຟັງເດ້ແມ່ ເດີ. ໃສ່ນະ ວາງເລີຍ ວາງແລ້ວ. ສູງບໍ່? ຕັດນັ້ນເລີຍ ເຮົາລືມເລີຍ. ອັດສຽງຫຍັງຫັ້ນນະ? ນີ້ ເຈົ້າຈ້ຳເບິ່ງເດີ. ຈ້ຳມາແລ້ວ ເຈົ້າຫັ້ນຈ້ຳ ເຈົ້າຊິຮູ້ເອງ. ເຈົ້າຈ້ຳເບິ່ງ. ຟັງໄດ້ບໍ່? ໃຫ້ FC ຟັງນຳໄດ້ບໍ່? ໄດ້ ບໍ່ຕ້ອງຢ້ານ. ໂຕໃດ? ໂຕເບິດເລີຍ. ໂຕເທິງນີ້ ສອງອັນ ສາມອັນນີ້. ສວຍຈັງ ສວຍຈັງເລີຍ ສວຍຈັງເລີຍນະ. ບ່າວລີ ຂອບຄຸນ ຂອບຄຸນເຈົ້າເດີ ເຈົ້າທຳບ້ານໃຫ້ເດີ ຄັນບໍ່ມີເຈົ້າກໍຂ້ອຍບໍ່ໄດ້ເຮືອນຢູ່ເດີ. ບ່າວລີ ຂອບຄຸນ ຂອບຄຸນເຈົ້າຫຼາຍໆເດີ. ຂອບຄຸນ FC ທຸກຄົນເດີ ທີ່ມາຊ່ວຍເຫຼືອນ້ອງບຸນທະວີກັບນ້ອງສາຍຟ້າເດີ. ຂ້ອຍນະ ມື້ຊຸມເຈົ້າຂຶ້ນບ້ານກໍຂ້ອຍນະບໍ່ໄດ້ຂອບຄຸນ ຂອບຄຸນບ່າວລີ. ຂ້ອຍບໍ່ທັນ ຂ້ອຍຄິດບໍ່ທັນ ຂ້ອຍບໍ່ຮູ້ວ່າເຈົ້າຊິມາຕອນໃດ ແລ້ວຂ້ອຍອັດສຽງຝາກໃຫ້ນຳສາຍຟ້າໃຫ້ເຈົ້າຟັງແດ່ເດີ. ລາວບອກມື້ເຊົ້ານີ້ ເຮົາກໍຍັງບໍ່ທັນຮູ້ເລີຍ. ນັ່ງອີກແປັບໜຶ່ງ ໃສ່ ຄືຈຳບໍ່ໄດ້. ເຮົາສັນຍານບໍ່ແຮງເດ້ນຳ. ແປັບໜຶ່ງ ລອງເນາະ. ເກເປັນສີມ່ວງ. ຂອບຄຸນ ຂອບຄຸນ FC ທຸກຄົນ ແລະ ຜູ້ໃຫຍ່ໃຈດີຢູ່ທີ່ຝັ່ງໄທ ຂໍໃຫ້ມີອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ. ຊ່ອຍນ້ອງບຸນທະວີ ຊ່ວຍເຫຼືອນ້ອງບຸນທະວີກັບນ້ອງສາຍຟ້າ ຂໍໃຫ້ມີສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍເດີ. ຂຶ້ນເໜືອລົງໃຕ້ກໍໃຫ້ມີຄົນຮັກຄົນແພງເດີ ໃຫ້ມີຄົນຮັກຄົນແພງ ໃຫ້ມີຄົນອຸປະຖຳຄ້ຳຊູເດີ ໃຫ້ລ່ຳໃຫ້ລວຍ ຂໍໃຫ້ລວຍຕະຫຼອດໄປ. ເຈົ້າຄືກັນ ຂໍໃຫ້ມີຄົນຮັກຄົນແພງ ໃຫ້ຜູ້ໃຫຍ່ໃຈດີຮັກແພງເຈົ້າ ຂໍໃຫ້ມີເພິ່ງຜູ້ແຍງເດີບ່າວລີ. ຂຶ້ນເໜືອລົງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງເຈົ້າເດີ ຂໍໃຫ້ເຈົ້າໄດ້ແຕ່ເງິນແຕ່ທອງ. ຄັນຂ້ອຍບໍ່ມີເຈົ້າມາຊ່ອຍເຫຼືອ ຂ້ອຍກໍບໍ່ມີເຮືອນຢູ່ບ່າວລີ. ຂ້ອຍນະບໍ່ມີໃຜ ມີແຕ່ເຈົ້າ ມີແຕ່ເຈົ້າກັບ ມີແຕ່ໂຄງການ ມີແຕ່ທີມງານເຈົ້າມາຊ່ອຍເຫຼືອ. ຄັນບໍ່ໄດ້ຊຸມເຈົ້າທຸກຄົນ FC ທຸກຄົນມາຊ່ອຍເຫຼືອ ກໍຂ້ອຍບໍ່ມີເຮືອນໃໝ່ຄືໝູ່ ບໍ່ໄດ້ເຮືອນງາມຄືໝູ່ ໄດ້ຢູ່ຕູບຕະຫຼອດໄປແຫຼະບ່າວລີ. ຂ້ອຍມາຫາເງິນກໍຂ້ອຍບໍ່ໄດ້ ບໍ່ໄດ້ເງິນ ເງິນເດືອນກໍບໍ່ຫຼາຍ ກິນກໍບໍ່ຢາກພໍ. ເອົາລູກມາສອງຄົນ ຄືເຈົ້າລູກຮູ້ນັ້ນແຫຼະ ມີພາລະ ມີຫຍັງກໍຕ້ອງໄດ້ຊື້ທຸກຢ່າງເດ້ບ່າວລີ. ໂທມາ ວ່າໃຜຊິໂທມາ. ສາຍຟ້າເອົາໃຫ້ບ່າວລີຟັງແດ່ເດີ ແມ່ອັດສຽງໄປນະ. ຂໍຂອບບຸນຂອບຄຸນນຳເຈົ້າເດີບ່າວລີ ຂອບບຸນຂອບຄຸນຫຼາຍໆ. ຂໍໃຫ້ຊຸມເຈົ້າມີສຸຂະພາບແຂງແຮງເດີ FC ທຸກຄົນ ບ່າວຕຽງຫຍັງກໍໄດ້. ຜູ້ໃຫຍ່ໃຈດີກໍຂໍໃຫ້ມີສຸຂະພາບແຂງແຮງທຸກຄົນເດີ ຂໍໃຫ້ລ່ຳໆລວຍໆ ຢ່າເຈັບຢ່າຈົນເດີ ຂໍໃຫ້ລ່ຳໃຫ້ລວຍ ຮ້ອຍເທົ່າພັນເທົ່າເດີ ທຳທຸລະກິດອັນໃດກໍໄດ້. ເຈົ້າເບິ່ງໂຕສົ່ງຮູບແມວໃຫ້ ສົ່ງຮູບແມວໃຫ້ ລາວບອກກິນເບິ່ງ. ເອົາງົວອອກ ງົວອອກ ໄປໄລ່ງົວໄວ້ ເອົາໂທລະສັບນີ້ ໄປນຳເຈົ້າກໍໄດ້ແປັບດຽວໜຶ່ງ. ໄປເນາະ ຈະພາໄປໄລ່ງົວກ່ອນ ໄລ່ໄປໄລ່ມັນອອກໄປເລີຍ. ຫາຕົວແມ່ ໂອ້ ໂອ້ ງົວອອກແລ້ວພີ່ນ້ອງເນາະ. FC ເພິ່ນກໍຖາມຢູ່ວ່າງົວນີ້ຄືປ່ອຍໃຫ້ມັນເຂົ້າສວນ ເພິ່ນວ່າ ຄືປ່ອຍໃຫ້ມັນເຂົ້າມາ. ງົວນີ້ມັນເປັນງົວຂອງລຸງເພິ່ນພີ່ນ້ອງເນາະ ງົວຂອງລຸງນ້ອງສາຍຟ້າພີ່ນ້ອງເອີຍ. ເຮືອນຕິດກັນກັບນ້ອງສາຍຟ້ານີ້ແຫຼະເນາະ. ຢູ່ຮົ້ວດຽວກັນເລີຍພີ່ນ້ອງເນາະ ເພິ່ນອ້ອມທາງເຮືອນນ້ອງສາຍຟ້ານຳພີ່ນ້ອງເອີຍ. ມັນກໍເລີຍ ເພິ່ນບໍ່ໄດ້ແມ່ນວ່າງົວຄົນອື່ນຄົນໄກດອກພີ່ນ້ອງເນາະ ງົວລຸງຂອງເພິ່ນ ທີ່ວ່າມັນເຂົ້າສວນເຂົ້າຫຍັງນີ້ກໍໄດ້ພີ່ນ້ອງເນາະ ເພິ່ນປ່ອຍຕາມເດີ່ນທົ່ງໄຮ່ທົ່ງນາເພິ່ນນີ້ແຫຼະພີ່ນ້ອງເນາະ. ດຽວຖ້າສາຍຟ້າໄປໄລ່ງົວມາກ່ອນພີ່ນ້ອງເນາະ. ໄລ່ງົວພີ່ນ້ອງເນາະ ມາພີ້ ມາພີ້ບັດນີ້. ມາແລ້ວ ຈອດ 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 ນີ້ກ່ອນ ມາຄຸຍກັນອີກໜ້ອຍໜຶ່ງ. ງົວມັນໄລ່ຊົນເຮົາກິນ. ຮະ? ງົວມັນໄລ່ຊົນເຮົາກິນ. ງົວໄລ່ຊົນ? ໂອ້ ຊ່າງວ່າ ຢາກມາຖີບ ມາຖີບ ມາຖີບ. ລົດຖີບ ຮອດລົດຖີບ. ແດດເດ້ ແດດຮ້ອນ. ແດດບໍ່? ເດີເນາະ. ເຈົ້າວ່າທາງນີ້ແຈ້ງກວ່າຈັກ ເບິ່ງມຸມກ່ອນ ລືມເບິ່ງຮອດມຸມເລີຍພີ່ນ້ອງເອີຍ. ນີ້ໂທມາ. ເອີ ຄັນທາງ ທາງນີ້ແຈ້ງກວ່າບໍ່ຈັກ. ເອີ ນັ້ນທາງນີ້ ເອົາ ມັນແດດ. ເອີ ທາງນັ້ນມັນສ່ອງຕາ. ແລ້ວເພິ່ນໄປຫາມຕຽງຫາມໂຕະ ຫາມເຂົ້າໄປໃນເຮີ້ຍ ບໍ່ມີຮອດບ່ອນຊິນັ່ງພີ່ນ້ອງເນາະ. ມານັ່ງ ບ່ອນອື່ນມັນໂຫດບໍ່ມີສັນຍານພີ່ນ້ອງເອີຍ ບ່ອນອື່ນມີສັນຍານແຕ່ຮົ່ມຄໍນີ້. ເຮົາວ່າຫາມໂຕະມາພີ້ຫວາ. ແມ່ເຈົ້າເພິ່ນໂທ ອັນ ເພິ່ນຝາກເຖິງໄອລີບໍ່? ໂດຍ. ເອີ ຝາກຂໍ້ຄວາມເຖິງໄອລີ ຢາກຂອບບຸນຂອບຄຸນໄອລີ. ໂດຍ. ທີ່ວ່າເພິ່ນສ້າງເຮືອນສ້າງຊານໃຫ້ບໍ່? ໂດຍ. ເຮົາກໍຍັງ ເຮົາກໍລົງເບິ່ງອັນໜຶ່ງ ເຮົາກໍເລີຍອອກເລີຍ. ເຮົາກໍຍັງ ລາວແຊັດມາຕອນໃດ? ແຊັດມື້ເຊົ້ານີ້ແຫຼະ. ເຊົ້ານີ້ເລີຍ? ໂດຍ. ສົດໆຮ້ອນ ໆ. ໂດຍ. ແຊັດມາມື້ເຊົ້ານີ້ເລີຍ. ແລ້ວກໍວາງໄປສຸດ ແລ້ວກໍແຊັດມາທາງເຮົາ. ແຊັດຫາ ແຊັດຫາເຮົາແລ້ວບອກເຮົາຖ່າຍຮູບສົ່ງ ຖ່າຍຮູບແມວສົ່ງໃຫ້ລາວເລີຍ. ເຮົາກໍຖ່າຍສົ່ງ. ລາວກໍແພງແມວບໍ່? ໂດຍ ຢູ່ພຸ້ນນະ ລ້ຽງແມວສອງໂຕພຸ້ນ ນ້ອງເຮົາລ້ຽງ. ຊື່ບຸນມາ ແລ້ວກະແມວນ້ອງເຮົາ. ບຸນມາ. ໂດຍ. ກັບບຸນມີ. ໂດຍ. ແມ່ນບໍ່? ໂດຍ. ໂອ້ ຄັກແທ້. ເອີ ອ້າຍເດົາຖືກຊື່ເນາະ ເວົ້າໄປຊື່ໄດ້ກິນກະບໍ່ໄດ້ຮູ້ສ່ຳໃດ ແມ່ນອີ່ຫຼີ. ຫົວນີ້ກໍຕິດສີແລ້ວນີ້ ບໍ່ອອກແລ້ວນີ້. ອອກໄດ້ ສີຖືກ ເອີ ອອກຢູ່ ຫາສະຫົວ ລ້າງຫົວອອກເດີ. ໂດຍ. ເອີ ເອົາ ພີ່ນ້ອງເອີຍເນາະ ສະຫຼຸບ ດຽວນ້ອງພັດຊາຊິສະຫຼຸບໃຫ້ FC ຟັງສັ້ນໆ ກໍຄື ທີແລກຫານ້ອງສາຍ ມື້ເຊົ້ານີ້ຫານ້ອງສາຍມາ ສາຍຟ້າເພິ່ນວ່າແມ່ໂທມາວ່າຢາກ ແມ່ບອກວ່າ ຄັນເຮືອນແລ້ວແລະ ຢາກໃຫ້ສາຍຟ້າຫາໄປຢູ່ກັບພໍ່ຊ່າງຖ້າ ໄປເປັນລູກບຸນທຳ ທີ່ແທ້ແລ້ວບໍ່ແມ່ນ ແມ່ນບໍ່? ເຈົ້າເປັນຄົນຢາກໄປຢູ່ນຳລາວເອງ. ເຮົາບໍ່ຢາກໄປໄດ໋ເຮົາ. ເອີ ຕິດເອົາ ເວົ້າດີໆ ອ້າຍຊິເວົ້າຄຸຍ ເຮົານະ ເວົ້າດີໆ ຕິດເອົາແລ້ວເຮົາ. ເຈົ້າຫາຕິດພໍ່ຊ່າງ. ໂດຍ. ເອີ ຄັນເຮືອນແລ້ວແລ້ວເຈົ້າຢາກໄປຢູ່ກັບພໍ່ຊ່າງແມ່ຊ່າງ. ໂດຍ. ເຈົ້າຊິໄປເປັນລູກລາວບໍ່? ລູກແທ້ໆ ລູກບຸນທຳລາວນີ້. ບໍ່ຢາກຢູ່ບໍ່ເຮືອນຕົວເອງຄັນເຮືອນແລ້ວ? ມ່ວນຢູ່ພຸ້ນນະ. ຢູ່ກັບພໍ່ຊ່າງແລ້ວມັນມ່ວນ. ໂດຍ. ບໍ່ມີປາກ ບໍ່ມີຜູ້ປາກ ຢູ່ຄົນດຽວ. ກະແນມເຮືອນແລ້ວແຫຼະ ຢ້ານຢູ່ຜູ້ດຽວບໍ່ມີຄົນເວົ້ານຳ. ໂດຍ. ເພາະວ່າອ້າຍກໍບາງທີກໍຊິໄປບວດຕິ. ໂດຍ. ເອີ ເຈົ້າແພງພໍ່ຊ່າງກັບແມ່ສຸກບໍ່? ໂດຍ. ເອີ ເຮືອນລາວບໍ່ໄດ້ມີເດ້ ຄືເຫັນແທ້ ເຈົ້າຊິໄປຢູ່ແນວໃດ? ເຈົ້າຊິຢູ່ໄດ້ບໍ່? ເຈົ້າບໍ່ໜາວບໍ່? ເຮືອນລາວກໍຫຼັງນ້ອຍໆ ຫຼັງໄມ້ຫັ້ນແຫຼະ ເຮືອນລາວກໍຍັງບໍ່ໄດ້ແລ້ວ. ຄັນຢູ່ນຳລາວກໍຢູ່ຫຼັງເຮືອນໄມ້ຫັ້ນແຫຼະ ຈະຊິຢູ່ໄດ້ບໍ່ເລີຍ? ເຮືອນເຮົາແຕ່ກີ້ເຮົາຍັງຢູ່ໄດ້ເດ້. ເອີ ໝັ້ນໃຈ? ແຕ່ກີ້ເຮົາຢູ່ນຳພໍ່ເຮົາບັກຫຼາຍໆຄົນ ມີນ້ອງ ເຮົາຍັງຢູ່ໄດ້. ແຕ່ວ່າເຈົ້າຫາຕິດພໍ່ຊ່າງແລ້ວຕິ? ໂດຍ. ເອີ ແຕ່ວ່າຍັງບໍ່ໄດ້ຖາມພໍ່ຊ່າງກັບແມ່ສຸກວ່າລາວຊິຮັບເຈົ້າໄປລ້ຽງເປັນລູກບຸນທຳບໍ່? ແມ່ສຸກລາວຮູ້ແລ້ວ ແມ່ສຸກ. ເອີ ຍັງແຕ່ພໍ່ຊ່າງ. ໂດຍ. ແຕ່ກໍຍັງບໍ່ຮູ້ວ່າລາວຊິຮັບເຈົ້າເປັນລູກບຸນທຳບໍ່ ຄືບໍ່ຮັບ? ເພາະວ່າຄະແນນວ່າໄປມັນກໍຕ້ອງຄຸຍກັນ ລົມກັນດີໆ ໄດ໋ພີ່ນ້ອງ. ບໍ່ແມ່ນວ່າພໍ່ຊ່າງນີ້ຢາກເອົາໄປແຫຼະ ເອົາໄປລ້ຽງແຫຼະ ນັ້ນນີ້ນີ້ບໍ່ໄດ້ເດ້ພີ່ນ້ອງເນາະ. ມັນກໍຕ້ອງເວົ້າກັນໃຫ້ຕົກແຕກ ໃຫ້ລາຍລະອຽດ ມີລາຍລັກອັກສອນ ສຳລັບເປັນໄປໄດ້ເນາະ. ເພາະວ່າຄົນທັງຄົນພີ່ນ້ອງເນາະ ສົມມຸດວ່າ ອັນນີ້ສົມມຸດຊື່ໆເດີພີ່ນ້ອງເນາະ ສົມມຸດວ່າພໍ່ຊ່າງເອົານ້ອງສາຍຟ້າໄປລ້ຽງເນາະ ແລ້ວບາດນີ້ເປັນຫັ້ນເປັນນີ້ມາພີ່ນ້ອງເນາະ ເກີດອຸບັດຕິເຫດ ສາຍຟ້າເປັນນັ້ນເປັນນີ້ຫັ້ນນະພີ່ນ້ອງ. ຄະແນນວ່າພໍ່ຊ່າງເອົາໄປແຫຼະ ບໍ່ໄດ້ຮັບອະນຸຍາດຈາກຄອບຄົວ ຈາກແມ່ລາວ ພໍ່ຊ່າງໄດ໋ຊິເປັນຄົນຜິດ ແລະພໍ່ຊ່າງໄດ໋ຊິຮັບພາລະທຸກຢ່າງພີ່ນ້ອງເນາະ. ເຮົາຈະໄປປ້ອງກັນ ນັ້ນແຫຼະ ພໍ່ຊ່າງລາວກໍຕ້ອງ ດຽວຖາມລາວອີກເທື່ອໜຶ່ງຢູ່ພີ່ນ້ອງເອີຍ. ມື້ແລງບໍ່ແລ້ວ ລາວຊິເອົາເຈົ້າໄປລ້ຽງບໍ່? ນັບແຕ່ເຂົ້າສານອາຫານແຫ້ງ ນ້ຳຢູ່ນ້ຳກິນ ທຸກຢ່າງຫັ້ນແຫຼະ. ຄະແນນວ່າເອົາໄປລ້ຽງເປັນລູກບຸນທຳແລ້ວກະ ນັບແຕ່ເງິນຊື້ຂະໜົມກໍຕ້ອງພໍ່ຊ່າງ ພີ່ນ້ອງເນາະ. ຄະແນນວ່ານ້ອງສາຍຟ້າເຈັບເປັນເອັນອຸ່ນ ໄຂ້ໜາວມາ ພໍ່ຊ່າງຄືເກົ່າ. ເວົ້າງ່າຍໆກໍທຸກສິ່ງທຸກຢ່າງກໍຕ້ອງພໍ່ຊ່າງຮັບພາລະທຸກຢ່າງ. ຄະແນນວ່າເອົາສາຍຟ້າໄປລ້ຽງ ພີ່ນ້ອງເນາະ. ສົມມຸດວ່າເປັນນັ້ນເປັນນີ້ມາແລ້ວ ແມ່ນ້ອງສາຍຟ້າຟ້ອງພໍ່ຊ່າງວ່າເປັນຍ້ອນພໍ່ຊ່າງຊັ້ນຊີ້ ແລ້ວພໍ່ຊ່າງນະຊິຜິດ ພີ່ນ້ອງເນາະ. ຄະແນນວ່ານ້ອງເພິ່ນຊິໄປອີ່ຫຼີກໍຕ້ອງໃຫ້ເພິ່ນລົມກັນຕົກແຕກ ໃຫ້ໂອເຄວ່າເຫັນດີວ່າ ຄະແນນວ່າໃຫ້ໄປຢູ່ກັບພໍ່ຊ່າງ ນ້ອງເພິ່ນຢາກໄປອີ່ຫຼີ ທາງຄອບຄົວນ້ອງສາຍຟ້ານີ້ກໍເຕັມໃຈ ກໍຈັ່ງໄປໄດ້ ຖາມລຸງເຮົາກ່ອນ. ແມ່ນ ຕ້ອງຖາມລຸງທາງຫຍັງອີກ ຕ້ອງໃຫ້ລຸງຜູ້ເຈົ້າໃຫ້ໄດ້ເປັນຜູ້ເຊັນຜູ້ນັ້ນນີ້ ຮອງຮັບຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງເນາະ. ມັນໜັກມີດອກ ນ້ອງບໍ່ໃສ່ກໍບໍ່ຄ່ອຍຮູ້ປານໃດ ພີ່ນ້ອງເອີຍ. ແຕ່ກໍຄະແນນວ່າເວົ້າຜິດພາດປະການໃດກໍຂໍໂທດນຳ ພີ່ນ້ອງເນາະ. ກໍເວົ້າໃຫ້ FC ຟັງຄ່າວໆຫັ້ນນະ ພີ່ນ້ອງເນາະ. FC ວ່າຈັ່ງໃດຊະ ພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເຫັນດີຢູ່ບໍ່ຊະ? ຖ້າວ່ານ້ອງສາຍຟ້າໄປຢູ່ນຳພໍ່ຊ່າງເນາະ ພີ່ນ້ອງເນາະ. ແລ້ວນ້ອງບໍ່ໃສ່ກັບທີມງານນີ້ກໍ ແລ້ວກໍຕ້ອງຖາມທີມງານອີກ ພີ່ນ້ອງ ທາງເຂົາ ອ້າຍ ທາງເຂົາ ອ້າຍດີ ອ້າຍຍາວ ຫຼາຍໆຄູ່ຫຼາຍໆຄົນນັ້ນແຫຼະ ພີ່ນ້ອງເນາະ. ເພື່ອວ່າເຮົາຕັດສິນໃຈຜູ້ດຽວບໍ່ໄດ້ເລີຍ ແຕ່ກໍຍັງບໍ່ງ່າຍດອກ ເພື່ອເຮືອນແລ້ວນີ້ກໍ ອີກດົນຢູ່ໃດ ອີກ 2 ທິດພຸ້ນແຫຼະ ນ້ອງບໍ່ໃສ່ກ່າວວ່າ ປະມານປີໜ້າ ເດືອນໜ້າ ພຸ້ນ ບໍ່ໄດ້ວ່າເຮັດເສົາໃຫຍ່ເລີຍ. ບາງເທື່ອເຮັດນັ້ນເຮັດນີ້ ບາງເທື່ອເວົ້າບໍ່ໄດ້ເດ້ ບາງເທື່ອເຮັດໄດ້ເກາະຫ້ອງຄອກຫ້ອງຄົວມາອີກ ເທບອກເທພື້ນອ້ອມເຮືອນອີກ ພີ່ນ້ອງເນາະ. ຍັງຫຼາຍຢູ່ ຄະແນນວ່າງົບ ມີງົບ ພີ່ນ້ອງເອີຍ. ດຽວນີ້ເຮົາຢ້ານກໍ່ອ້ອມບໍ່ເລີຍ ໄປຈັກທາງໜ້ານີ້ ນັ້ນແຫຼະ. ມີແຕ່ວ່າຄລິບນີ້ກະຄືຊິປະມານນີ້ກ່ອນຊະ ພີ່ນ້ອງເນາະ. ນ້ອງບັດໄຊກໍຊິໄດ້ຂໍໂຕຈົບຄລິບໄວ້ພຽງເທົ່ານີ້ເນາະ. ສຳລັບເລື່ອງນ້ອງສາຍຟ້າ ພີ່ນ້ອງເອີຍເນາະ ກະມີປະເດັນໜ້ອຍໜຶ່ງ ພີ່ນ້ອງເອີຍ. ມື້ນີ້ກໍໄດ້ໃຫ້ FC ພິຈາລະນານຳກັນນັ້ນແຫຼະ ພີ່ນ້ອງເນາະ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປເນາະ. ຖ້າຫາກວ່ານ້ອງບັດໄຊເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂອບບຸນຂອບຄຸນທຸກກຳລັງໃຈ ແລະ ເປັນກຳລັງໃຈໃຫ້ນ້ອງບັດໄຊ ແລະ ນ້ອງສາຍຟ້າມາໂດຍຕະຫຼອດເນາະ. ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ພີ່ນ້ອງເດີ. ຂຶ້ນເໜືອລົງໃຕ້ກໍມີແຕ່ຄົນຮັກຄົນແພງ ໃຫ້ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໃກ້ຊິເບິດປີແລ້ວ ປີນີ້ກໍໄດ້ ນີ້ຈັກເດືອນບໍ່? ຊິຮອດເດືອນ ຍັງອີກ 3 ມື້ ຊິເບິດປີ 2025 ເດ້ນີ້. ນາ ມີຫຍັງຊິເວົ້າບໍ່? ບໍ່ມີ. ອວຍພອນໃຫ້ FC ໄວ້ ຊິເບິດປີແລ້ວ ຊິເບິດປີແລ້ວ. ອວຍພອນໃຫ້ເພິ່ນ. ອັນເກົ່ານະ. ເວົ້າໂລດ ເວົ້າ ຈະເວົ້າ ເວົ້າເປັນ ເວົ້າໄປໂລດ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ເບິດສູ່ຜູ້ສູ່ຄົນ FC ທຸກຄົນ FC ທຸກຄົນ ທີ່ຕິດຕາມ ທີ່ຕິດຕາມ ແລະ ເປັນກຳລັງໃຈ ເປັນກຳລັງໃຈ ໃຫ້ນ້ອງສາຍຟ້າ ໃຫ້ນ້ອງສາຍຟ້າ ມາໂດຍຕະຫຼອດ ມາຕະຫຼອດ. ອວຍພອນໃຫ້ເພິ່ນເລີຍບາດນີ້. ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ. ພີ່ນ້ອງ ໂອເຄເນາະ ພົບພໍ້ກັນຄລິບໃໝ່ ພີ່ນ້ອງ ບາຍບາຍ. ບາຍບາຍ. ໄປ ປິດ ປິດ ໂອ້ຍ ໂທ້ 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 ປິດເລີຍ. ປິດຕົວລຸ່ມໄດ້.